ທ່ານ ສີແອນ ຟອງສະໝຸດ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງປະທຸມພອນ ໄດ້ໃຫ້ສຳພາດກ່ຽວກັບການປັກດຳເຂົ້ານາປີວ່າ ໃນລະດູຝົນປີ 2019 ນີ້ ທົ່ວເມືອງປະທຸມພອນໄດ້ມີແຜນການປູກເຂົ້າໃຫ້ໄດ້ 7,534 ເຮັກຕາ ແລະ ວາງແຜນຕົກກ້າໃຫ້ໄດ້ທັງໝົດ 452 ກິໂລກຣາມ. ເຊິ່ງມາຮອດຕົ້ນເດືອນກໍລະກົດ 2019 ນີ້ ຊາວກະສິກອນທົ່ວເມືອງສາມາດປັກດຳເຂົ້ານາປີສຳເລັດແລ້ວ 468 ເຮັກຕາ ຫຼື ເທົ່າກັບ 6.21 ສ່ວນຮ້ອຍຂອງແຜນການປີ ແລະ ຄາດວ່າຈະປັກດຳສຳເລັດໃນທ້າຍເດືອນສິງຫາ. ສາເຫດທີ່ພາໃຫ້ການປັກດຳເຂົ້ານາປີຂອງຊາວກະສິກອນມີຄວາມຊັກຊ້າ ຍ້ອນວ່າພື້ນທີ່ປັກດຳສ່ວນຫຼາຍແມ່ນອາໄສທຳມະຊາດເປັນຫຼັກ, ບາງເຂດທີ່ມີເງື່ອນໄຂຊົນລະປະທານ ແຕ່ກໍເປັນພື້ນທີ່ທີ່ມີຄວາມສ່ຽງສູງຕໍ່ໄພນ້ຳຖ້ວມ. ພາກສ່ວນທີ່ສຳເລັດການປັກດຳແລ້ວສ່ວນໃຫຍ່ຈະເປັນເຂດໜອງ, ເຂດບຶງ. ຕໍ່ໜ້າສະພາບການດັ່ງກ່າວນັ້ນ, ເພື່ອເປັນການຊ່ວຍເຫຼືອ ແລະ ຫາວິທີແກ້ໄຂ, ທາງຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ເລັ່ງໃສ່ລະບົບຊົນລະປະທານ, ໂດຍໄດ້ຮັບທຶນຈາກພາກລັດເພື່ອມາສ້ອມແປງບູລະນະຊົນລະປະທານທີ່ມີຢູ່ແລ້ວຄືນໃໝ່ທັງໝົດສີ່ໂຄງການດ້ວຍກັນຄື: ໂຄງການຊົນລະປະທານບ້ານປະທຸມພອນ, ໂຄງການຊົນລະປະທານບ້ານມ່ວງ, ໂຄງການຊົນລະປະທານບ້ານໂຕໂມະທາ ແລະ ໂຄງການຊົນລະປະທານບ້ານຄອນນ້ອຍ, ລວມມູນຄ່າທັງໝົດ 845 ລ້ານ 7 ແສນກີບ. ເຊິ່ງມາຮອດປັດຈຸບັນໄດ້ມີການສ້ອມແປງສຳເລັດແລ້ວ 85 ສ່ວນຮ້ອຍ. ນອກຈາກນີ້ຍັງໄດ້ຫັນເອົາພະນັກງານວິຊາການລົງຊຸກຍູ້ກຸ່ມການຜະລິດຕາມກຸ່ມ, ໂດຍສົ່ງເສີມໃນສາມຮູບແບບຄື: ສົ່ງເສີມແບບທົ່ວໄປ, ສົ່ງເສີມແບບຄອບຄົວ ແລະ ແບບກຸ່ມຜະລິດ, ເພື່ອເຮັດໃຫ້ຊາວກະສິກອນສາມາດເຂົ້າເຖິງສິນເຊື່ອໄດ້. ໂດຍທາງຫ້ອງການໄດ້ຮ່ວມມືກັບບໍລິສັດ IDP ເພື່ອຊຸກຍູ້ການຜະລິດກະສິກຳໃຫ້ກາຍເປັນສິນຄ້າ ຫຼື ເຂົ້າອິນຊີ ໃນຈຳນວນເນື້ອທີ່ທັງໝົດ 1,150 ເຮັກຕາ. ຈາກນັ້ນ, ເພື່ອກຽມຄວາມພ້ອມຮັບມືກັບໄພພິບັດທາງນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ, ຍັງໄດ້ມີການກະກຽມຄວາມພ້ອມເພື່ອແຈ້ງເຕືອນໃຫ້ປະຊາຊົນເຝົ້າລະວັງ ແລະ ກະກຽມແນວພັນເຂົ້າ, ພືດຊະນິດຕ່າງໆ ເພື່ອກັກຕຸນໄວ້, ຈະໄດ້ມີແນວພັນໄວ້ທຳການຜະລິດຕາມເງື່ອນໄຂໃຫ້ທັນກັບລະດູການ. ແລະ ໃນຕອນທ້າຍ, ທ່ານຍັງໃຫ້ຮູ້ຕື່ມອີກວ່າ, ຕໍ່ກັບຄອບຄົວທີ່ຖືກໄພພິບັດນ້ຳຖ້ວມໃນປີ 2018 ທີ່ຜ່ານມາ, ທາງຫ້ອງການກະສິກຳຍັງໄດ້ຮັບທຶນຈາກພາກລັດ ແລະ ໂຄງການ BCC ເປັນແນວພັນເຂົ້າປູກລວມທັງໝົດ 16 ໂຕນ, ໃນນັ້ນຈາກພາກລັດຈຳນວນ 13 ໂຕນ ແລະ ຈາກໂຄງການ BCC ຈຳນວນ 3 ໂຕນ ແລະ ໄດ້ນຳໄປມອບໃຫ້ຄອບຄົວຊາວກະສິກອນທີ່ຖືກຜົນກະທົບໃນຈຳນວນ 34 ບ້ານພາຍໃນເມືອງ. ເຮົາກໍໄດ້ເນັ້ນດ້ານວິຊາການກ່ຽວແກ່ກັບການຫັນພະນັກງານລົງແຕ່ລະຈຸດນີ້ ກໍເພື່ອໄປເຜີຍແຜ່ດ້ານເຕັກນິກວິຊາການນີ້ແຫຼະເນາະ ໃຫ້ພໍ່ແມ່ປະຊາຊົນຮັບຮູ້ ແລະ ເຂົ້າໃຈກ່ຽວແກ່ກັບການປູກ ຫຼືວ່າການປ້ອງກັນດ້ານສັດຕູພືດ ຫຼືວ່າພະຍາດລະບາດຂອງສັດຕູພືດ ຫຼືວ່າພະຍາດສັດຕ່າງໆເນາະ. ທາງກະສິກຳເຮົາກໍໄດ້ເນັ້ນໜັກໃຫ້ພະນັກງານວິຊາການເອົາໃຈໃສ່ ຖືວ່າລົງເຜີຍແຜ່ໃຫ້ປະຊາຊົນໃນແຕ່ລະຈຸດຫັ້ນແຫຼະ ໃຫ້ຮັບຮູ້ ແລະ ເຂົ້າໃຈ. ໂຕນີ້ມັນກໍເປັນພາລະບົດບາດອັນສຳຄັນໃນຂອງຫ້ອງການກະສິກຳເຮົາເນາະ. ກໍຖືວ່າພວກເຮົາກໍໄດ້ແຕ່ງຕັ້ງກັນ ຈັດຕັ້ງກັນລົງໄປແຕ່ລະກຸ່ມ ເພື່ອໃຫ້ຊາວນາ ຫຼືວ່າກຸ່ມຜະລິດນີ້ໄດ້ຮັບຮູ້ໃນດ້ານເຕັກນິກ ຫຼືວ່າການປູກ ການລ້ຽງຕ່າງໆເນາະ. ອັນນີ້ແມ່ນທາງຫ້ອງການເຮົາໄດ້ມີໃນການແຕ່ງຕັ້ງພະນັກງານລົງຊ່ວຍແຕ່ລະຈຸດ. ໃນການປູກເຂົ້ານີ້ ເຮົາມີຈຸດສຸມ ເຮົາມີບ້ານຈຸດສຸມທີ່ວ່າເປັນບ້ານ ເຮັດເປັນແບບຢ່າງໃຫ້ກັບບ້ານອື່ນຫຍັງນະ? ໂຕນີ້ນີ້ ຊ່ວງຝົນນີ້ເຮົາກໍມີແຜນຢູ່ ແຕ່ວ່າບໍ່ຄືລະດູແລ້ງ. ລະດູແລ້ງນີ້ເຮົາມີຈຸດສຸມ ແລະ ມີຄອບຄົວທີ່ເຮົາເອົາວິຊາການລົງໄປນຳພາເຮັດດ້ານເຕັກນິກ ວິທີການປັກດຳ ວິທີການໃສ່ຝຸ່ນ. ອັນນີ້ເຮົາມີຢູ່ຈຸດໂຕໂມທາເນາະ ແລ້ວກໍເຮັດຢູ່ໃນສາມຄອບຄົວ ໃນເນື້ອທີ່ 3 ເຮັກຕາ. ອັນນີ້ແມ່ນວ່າທາງດ້ານວິຊາການເຮົາໄປນຳພາຊີ້ນຳເຮັດແຕ່ລະຂັ້ນຕອນ ມີການຈົດແຕ້ມ ນັບແຕ່ມື້ຕົກກ້າ ການ ເຮົາມີແຜນທີ່ວ່າຈະຂະຫຍາຍບໍ່ ຈຸດສຸມທີ່ວ່າ? ໂຕນີ້ນີ້ເຮົາກໍມີຢູ່ແຜນ ແຕ່ວ່າຄັນຕາມທຳມະດາຫຼັກການມັນແລ້ວເນາະ ໃນການສົ່ງເສີມເປັນຄອບຄົວຕົວແບບນີ້ ຢາກບໍ່ຢາກເຮົາຕ້ອງໄດ້ຜະລິດໃຫ້ມັນໄດ້ສາມລະດູເນາະ ຢູ່ໃນຄອບຄົວນັ້ນ ໃນສາມລະດູການ ເຮົາຈຶ່ງສາມາດຍົກເອົາໄປເປັນຕົວແບບໄດ້ເນາະ. ດຽວນີ້ເຮົາກຳລັງເລີ່ມໄດ້ລະດູໜຶ່ງ ນີ້ລະດູສອງເນາະ ນະ ເພື່ອວ່າໃຫ້ຂໍ້ມູນມັນມີການຊັດເຈນ. ສົມມຸດວ່າເຮັດປີດຽວ ເຮັດລະດູດຽວນີ້ ເອົາໄປເວົ້າໂລດ ບັດລະດູຕໍ່ໄປເຮັດບໍ່ໄດ້ຫັ້ນນະເນາະ. ມັນເປັນຫຼັກການໃນການຊຸກຍູ້ສົ່ງເສີມແນວນັ້ນເນາະ.